ທັດສະນະປະຊາຊົນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນໄລຍະນີ້ ທົ່ວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳລັງດຳເນີນການກະກຽມເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງຄຶກຄື້ນ. ການເລືອກຕັ້ງນັບເປັນກົນໄກພື້ນຖານທາງການເມືອງ ແລະ ເປັນສິດພື້ນຖານຂອງພົນລະເມືອງລາວທີ່ມີອາຍຸ 18 ປີບໍລິບູນຂຶ້ນໄປ, ທັງທີ່ອາໄສຢູ່ພາຍໃນ ແລະ ຕ່າງປະເທດ, ໃນການໃຊ້ສິດເລືອກຜູ້ແທນຂອງຕົນເຂົ້າໄປປະຕິບັດໜ້າທີ່ຕາມກົດໝາຍ. ການເຂົ້າຮ່ວມໃຊ້ສິດເລືອກຕັ້ງ ບໍ່ແມ່ນແຕ່ການປະຕິບັດພັນທະພົນລະເມືອງ, ແຕ່ຍັງເປັນການສະທ້ອນເຈດຈຳນົງ ແລະ ຄວາມປາດຖະໜາຂອງປະຊາຊົນ ໃນການຄັດເລືອກບຸກຄົນທີ່ມີຄຸນນະພາບ ເພື່ອເປັນຕົວແທນຂອງຕົນໃນການພິຈາລະນາ ແລະ ສະທ້ອນບັນຫາຕ່າງໆຕໍ່ສະພາຢ່າງມີຫຼັກການ ແລະ ສ້າງສັນ. ພາຍໃນທັດສະນະຂອງປະຊາຊົນ, ຜູ້ແທນທີ່ເພິ່ງປາດຖະໜາ ຄວນເປັນຜູ້ທີ່ມີຄວາມຮູ້ຄວາມສາມາດທາງວິຊາການ, ມີວິໄສທັດກວ້າງໄກ, ຍຶດໝັ້ນໃນຄຸນນະທຳ ແລະ ກ້າສະແດງຄວາມຄິດເຫັນຢ່າງສ້າງສັນ ເພື່ອປົກປ້ອງຜົນປະໂຫຍດຮ່ວມ ແລະ ຂັບເຄື່ອນການພັດທະນາປະເທດຊາດໃຫ້ກ້າວໜ້າຢ່າງຍືນຍົງ. ດັ່ງນັ້ນ, ໃນຊ່ວງເວລາສຳຄັນນີ້, ສື່ມວນຊົນໄດ້ລົງສຳຫຼວດ ແລະ ຮັບຟັງທັດສະນະຈາກປະຊາຊົນບາງສ່ວນ ກ່ຽວກັບສະມາຊິກສະພາໃນອຸດົມຄະຕິ ທີ່ພວກເຂົາປາດຖະໜາໃຫ້ເປັນຜູ້ແທນຂອງຕົນ. ເຮົາໄປຕິດຕາມພ້ອມກັນ. ຫຼັງຈາກທີ່ໄດ້ຮັບເລືອກຕັ້ງແລ້ວ ເຂົາເຈົ້າເນາະ ຄວນເບິ່ງແຍງປະຊາຊົນ ກໍເບິ່ງແຍງບ້ານເມືອງທີ່ໃນຂົງເຂດທີ່ປະຊາຊົນເຂດນັ້ນໄດ້ເລືອກຕັ້ງໄປ ແລ້ວກໍຄວນເບິ່ງແຍງປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງກ້າວໜ້າ. ເຈົ້າ, ໃນນາມສ່ວນຕົວຂ້າພະເຈົ້າເນາະ ຈະຂໍເລືອກເອົາຕົວແທນໃຫ້ແກ່ພໍ່ແມ່ປະຊາຊົນພາກສ່ວນສະພາແຫ່ງຊາດ ຫຼືວ່າພາກສ່ວນນະຄອນຫຼວງວຽງຈັນ ແມ່ນຂ້າພະເຈົ້າຈະເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດເນາະ ຜູ້ທີ່ກ້າເຮັດກ້າເວົ້າ ຜູ້ທີ່ເຮັດແທ້ທຳຈິງ ແລ້ວກໍເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ. ເຈົ້າ. ຖ້າຫາກຜູ້ແທນເນາະ ໄດ້ເຂົ້າໄປນັ່ງໃນສະພາແລ້ວ ກໍຖືວ່າຢາກໃຫ້ເພິ່ນເຮັດໜ້າທີ່ເນາະ ເປັນຕົວແທນຂອງປະຊາຊົນນີ້ໃຫ້ດີທີ່ສຸດຫັ້ນແຫຼະເນາະ ເພື່ອເອີ້ນວ່າພັດທະນາ ຫຼືວ່າແກ້ໄຂຊີວິດການເປັນຢູ່ຂອງປະຊາຊົນນີ້ເນາະ ໃຫ້ນັບມື້ນັບມີຊີວິດການເປັນຢູ່ທີ່ດີເນາະ. ຢາກໄດ້ຄົນທີ່ມີຄວາມຮູ້ຄວາມສາມາດ ທັນໃນດ້ານເຕັກໂນໂລຊີ ແບບຢາກໃຫ້ເປັນຄົນທີ່ແບບມີຄວາມຮູ້ກ່ຽວກັບດ້ານເຕັກໂນໂລຊີໃຫ້ແບບມັນດີຂຶ້ນກວ່າເກົ່າ. ໂດຍ. ຂຶ້ນເປັນສະມາຊິກສະພາກໍຄືເອົາຄົນທີ່ສາມາດພັດທະນາປະເທດຊາດໄດ້ທັງຫຼາຍໆດ້ານເນາະ. ສສ ໃນດວງໃຈຂອງນ້ອງ ນ້ອງມັກຄົນທີ່ແບບວ່າມີຄວາມຄິດທີ່ທັນສະໄໝສຳລັບນ້ອງ ເພາະວ່ານ້ອງກໍເປັນຄົນທີ່ແບບວ່າມີຄວາມຄິດທີ່ທັນສະໄໝ ແລະ ນຳສັງຄົມໄດ້ທັນ ຫຍັງປະມານນີ້ ຫຼືວ່າເວົ້າກ່ຽວກັບແບບການພັດທະນາຫຼາຍຂຶ້ນ ເພາະວ່າປະເທດຂອງເຮົາກະເລີ່ມແບບມີຄວາມພັດທະນາຂຶ້ນເນາະ ແຕ່ກະຢາກແບບວ່າເລືອກຕັ້ງຄົນທີ່ແບບວ່າມີຄວາມພັດທະນາຂຶ້ນເລື້ອຍໆ ຫົວຄິດໃໝ່ໆ ປະດິດສ້າງໃໝ່ໆ ປະມານນີ້. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.